ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວກັບຂ້າພະເຈົ້າ ນາງ ອາດາ ນຸຍນູ ເຊິ່ງມື້ນີ້ພວກເຮົາຈະພາທຸກທ່ານໄປຮັບຊົມຂ່າວເສດຖະກິດການຕະຫຼາດ, ເຊິ່ງວ່າຈະເປັນແນວໃດນັ້ນ, ຕໍ່ໄປຂໍເຊີນທ່ານຮັບຟັງຂ່າວ. ໃນຕະຫຼາດມະໂນລັກ ເປັນສະຖານທີ່ກວ້າງໃຫຍ່, ກົງກັນຂ້າມກັບມະຫາວິທະຍາໄລສຸພານຸວົງ ແລະ ເປັນສະຖານທີ່ໃຫ້ຄວາມສົນໃຈຫຼາຍແກ່ພໍ່ແມ່ປະຊາຊົນ, ນັກຮຽນ, ນັກສຶກສາ, ເຊິ່ງຈະມີພໍ່ຄ້າຊາວຂາຍມາວາງວັດຖຸສິ່ງຂອງ, ອາຫານການກິນ, ເຄື່ອງນຸ່ງເຄື່ອງໃຊ້ສອຍຕ່າງໆ ເພື່ອເປັນການແລກປ່ຽນເຊິ່ງກັນແລະກັນ. ນອກຈາກນັ້ນຍັງສາມາດສ້າງລາຍຮັບໃຫ້ກັບພໍ່ຄ້າແມ່ຄ້າອີກດ້ວຍ. ເຊິ່ງຕໍ່ໄປພວກເຮົາຈະພາທຸກທ່ານໄປຮັບຟັງສຽງສຳພາດກັນເລີຍ. ເຊິ່ງຜູ້ໃຫ້ສຳພາດຊື່ນາງຈັນ ຢູ່ບ້ານດອນໃໝ່ ເຮັດອາຊີບການຄ້າຂາຍ. ສິ່ງທີ່ດຶງດູດລູກຄ້າຂອງທາງຮ້ານນັ້ນກໍຄື ແມ່ຄ້າໃຈດີ, ເວົ້າຈາສຸພາບຕໍ່ລູກຄ້າທີ່ເຂົ້າມາອຸດໜູນ, ເຊິ່ງສາມາດສ້າງລາຍໄດ້ຕໍ່ມື້ກໍຄື ຖ້າມື້ໃດທີ່ໄດ້ຂາຍດີກໍໄດ້ປະມານ 800,000, ຖ້າວ່າມື້ໃດມີລູກຄ້າໜ້ອຍກໍຈະໄດ້ປະມານ 500,000, ສະເລ່ຍເປັນປີ 60 ລ້ານກີບ. ສິ່ງທີ່ທ້າທາຍໃນການຂາຍເຄື່ອງ, ເຊິ່ງໃນຕະຫຼາດມີຫຼາຍຮ້ານ ແລະ ຫຼາຍສິນຄ້າທີ່ຕ້ອງໄດ້ມີການແຂ່ງຂັນ, ເຊິ່ງທາງຮ້ານຈະເຮັດທຸກວິທີທາງ ເພື່ອໃຫ້ລູກຄ້າເຂົ້າມາອຸດໜູນໃນຮ້ານຂອງຕົນ ແລະ ສິ່ງທີ່ສຳຄັນກໍຄື ຈະຕ້ອງເຮັດໃຫ້ມີລົດຊາດແຊບ, ເອົາໃຈໃສ່ຕໍ່ການປັບປຸງລົດຊາດ, ເຮັດສະອາດ, ໝັ້ນໃຈ 100%. ພິເສດໄປກວ່ານັ້ນ, ຮ້ານຈະຕັ້ງຢູ່ຕະຫຼາດມະໂນລັກ. ຖ້າຜູ້ໃດມາບໍ່ຮອດ, ຈອດບໍ່ເຖິງ, ກໍສາມາດເຂົ້າມາໃນຕະຫຼາດ, ໃນຊອຍຕະຫຼາດແລງ. ທາງຮ້ານຈະຕັ້ງຢູ່ເບື້ອງຂວາມື, ຮັບຮອງວ່າລົດຊາດແຊບ, ໄດ້ກິນແລ້ວບໍ່ຜິດຫວັງ, ຈະຕິດໃຈແນ່ນອນ. ຂໍຂອບໃຈ. ບັນດາທ່ານ, ມາຮອດນີ້ການລາຍງານຂອງຂ້າພະເຈົ້າກໍໄດ້ສິ້ນສຸດລົງ. ຂອບໃຈທີ່ໃຫ້ກຽດຕິດຕາມຕັ້ງແຕ່ຕົ້ນຈົນຈົບ. ສະນັ້ນ, ຂ້າພະເຈົ້າ ນາງ ອາດາ ນຸຍນູ ຂໍກ່າວຄຳວ່າ ສະບາຍດີ.